ໂອ້ ຂອບໃຈເດີແມ່ເດີ ຂອບໃຈຫຼາຍ. ພາກັນຢືນນີ້ຖ້າເດີ. ໄປພີ່ນ້ອງ ພຸ້ນແມ່ທອມມີແຮງໄປໄກພຸ້ນເນາະ. ໂອ້ ແມ່ທອມມີພຸ້ນ ລາວເຫັນເດ້ ລາວເຫັນຕອນນັ້ນເນາະ ລາວເຫັນຕອນທຳເຮືອນນັ້ນສາວລີເນາະ. ໂອເຄ ລົງແລ້ວ. ໂອ້ ໂຖໆໆ ພີ່ນ້ອງ ທາງຈຸວິຊາການເພິ່ນກະໄດ້ກັບໄປລະ. ນີ້ພີ່ນ້ອງ ກຳລັງຂົນຂຶ້ນມາ. ບໍ່ ອ້າຍ ໃສ່ມັນ ໃສ່ມັນ ໃສ່ຕົວນີ້ເລີຍກໍໄດ້. ເພາະວ່າແນວນີ້ ເຮົາຈະມາປະໃຫ້ມັນແຫ້ງກ່ອນ ແຫ້ງແລ້ວເຮົາຈຶ່ງຕອກ. ພໍດີຕອນນີ້ເອົາມາຢາຍກ່ອນນະ ເຮົາກໍຈະໄດ້ຕັດແຕ່ງຫຍັງຕ່າງໆຢູ່ນີ້. ໂອ້ໂຫ ໄມ້ບັກງາມເນາະ ງ່າຍ ໄມ້ເປັນໄມ້ທີ່ ໂອ້ໂຫ ເຮັດໂຕະເຮັດຕັ່ງນີ້ງາມຂະໜາດ ແດງດີຂະໜາດ ໃສ່ສີນີ້ ໂອ້ ຂຶ້ນດີຂະໜາດລະນີ້. ນີ້ ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມແລງພີ່ນ້ອງເອີຍເນາະ. ຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະໄດ້ພາທຸກທ່ານມາເບິ່ງການແປງເຮືອນເຮົາ. ຖືວ່າຄືດັ່ງທີ່ບ່າວບຸນນຳວ່າພີ່ນ້ອງເນາະ ເພາະວ່າທາງນີ້ມັນຖືກຝົນພີ່ນ້ອງເອີຍເນາະ. ຂໍໂທດຂໍອະໄພນຳທ່ານຍ່າແມ່ເຈຍວອນຫຼາຍໆເນາະ ພໍຖືກຝົນແລ້ວມັນກະຜົວະແດ່ເນາະ ທາງນີ້ເນາະ ເຫັນບໍ່ ຖືກຝົນນີ້ນະ ມັນຈະຜົວະນີ້ ຜົວະແລ້ວບັດນີ້ມີຄວາມຈຳເປັນເນາະ ບ່າວບຸນນຳໄດ້ໄປຕໍ່ເຕີມເຮືອນຢູ່ທາງນອກເນາະ ບ່າວບຸນນຳກໍຢູ່ວຽງນີ້ ກໍຖືວ່າບ່າວບຸນນຳກໍໄດ້ຮື້ເອົາແປ້ນພາກສ່ວນນີ້ນີ້ແຫຼະໄປເຮັດອັນໄມ້ແບບເນາະ. ຫຼັງຈາກນັ້ນບ່າວບຸນນຳກໍຄິດໄວ້ລ່ວງໜ້າແລ້ວພີ່ນ້ອງເນາະ ວ່າອາດຈະປ້ອມໄມ້ຕົ້ນນີ້ນີ້ແຫຼະເນາະ. ຕອນນີ້ທາງນາຍຊ່າງເພິ່ນກໍກຳລັງຜ່າແລ້ວເນາະ ນີ້ ມາໃສ່ນີ້ພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ບ່າວບຸນນຳກໍຈັດການເປັນທີ່ຮຽບຮ້ອຍເນາະ ຖືວ່າເປັນໄມ້ດູກນະພີ່ນ້ອງເນາະ ຄືວ່າໄດ້ຖືກຝົນ. ນີ້ເປັນໄມ້ທີ່ແມ່ນໄມ້ມາແຕ່ເຮືອນພຸ້ນເດີເນາະ ສະໄໝຢູ່ເຮືອນຂອງອັນຢູ່ນາກອງ ເຮືອນບ່າວບຸນນຳສາວນົກເນາະ. ແລ້ວກະທາງຍ່າແມ່ເຈຍວອນ ເພິ່ນໄດ້ສົ່ງເງິນມາປຸກອັນນີ້ໄວ້ພີ່ນ້ອງ ເປັນບ່ອນຮັບແຂກນີ້ ເປັນບ່ອນມ້ຽນເຄື່ອງຫຍັງຕ່າງນອນກໍໄດ້ພີ່ນ້ອງເນາະ. ແລ້ວບັດນີ້ບ່າວບຸນນຳກໍມາຕໍ່ເຕີມ ໂອ້ ບັດນີ້ແຂງແຮງເດ້ ບັດນີ້ເປັນໄມ້ທີ່ວ່າເນື້ອແຂງທີ່ສຸດເລີຍເນາະ ງາມໆ ທົດລອງເນາະ. ກໍຖືວ່າມັນຈະເປັນສອງຂັ້ນເນາະ ຂັ້ນທີໜຶ່ງມັນຈະໄດ້ແຕ່ສ່ຳນີ້ພີ່ນ້ອງ ເພາະວ່າໄມ້ຄົດເນາະ ຂັ້ນທີສອງມັນຈະຍາວນີ້. ຕອນນີ້ກໍອັນນີ້ແຫຼະເນາະ ໄປເບິ່ງຢູ່ລຸ່ມກັນພີ່ນ້ອງ. ແລ້ວກໍທາງນີ້ພີ່ນ້ອງເນາະ ທາງນີ້ກໍຈະເປັນຍ່າແມ່ຈັນທະລີ ຄຳວົງສາເນາະ ນີ້. ຖືວ່າໄດ້ສົ່ງເງິນມາໃຫ້ບ່າວບຸນນຳປູກ ຊື້ເບ້ຍໄມ້ໄຜ່ມາປູກພີ່ນ້ອງເນາະ ປູກລຽນມາແລ້ວເດ້ເນາະ ລຽນມານີ້ພຸ້ນ. ຖືວ່າໄປຈ້ຳພຸ້ນເລີຍພີ່ນ້ອງເນາະ ຈຳນວນ 10 ຕົ້ນ ຈ້ຳພຸ້ນເລີຍ. ຕໍ່ໄປກໍຈະເປັນປ່າໄມ້ໄຜ່ທີ່ວ່າເຕັມ ທີ່ວ່າບັງເນາະ. ຍ່າແມ່ຈັນທະລີເພິ່ນເປັນຫ່ວງ ຢ້ານມີຢາຂະຫຍອກຂະຫຍາຍຫຍັງປິວມາທາງນີ້ນະພີ່ນ້ອງ. ຕໍ່ໄປກໍຊິວ່າເປັນບັງເລີຍ ຫຍັງຕ່າງເນາະ ເປັນບ່ອນຫາຢູ່ຫາກິນແດ່ ເປັນບ່ອນໃຫ້ສາວລີເນາະ ສາວລີກັບບ່າວເຟືອງກໍຈະໄດ້ເຂົ້າມາຢູ່ຫ້ອງນີ້ພີ່ນ້ອງເນາະ. ໂອເຄພີ່ນ້ອງເນາະ. ຂາວໆໆໆ ເຈົ້າຈື່ເຮົາບໍ່ໄດ້ເນີ. ໂອ້ ຜູ້ເຈົ້ານີ້ ອີ່ແມ່ເນີ. ຕອນນີ້ພໍ່ຈະໄດ້ໄປປ້ອມໄມ້ຕົວນັ້ນອອກ. ຈະເອ ໂອ້ ອີ່ແມ່ມາແລ້ວ. ໂອ້ ໄດ້ໝາກມ່ວງໃຫ້ລູກກິນໄດ້ບໍ່? ແທ້ນີ້ ເບິ່ງ ໂອ້ໂທ້ ກິນນຳແດ່ນະ. ໂອ້ ຂອບໃຈເດີແມ່ເດີ ຂອບ ອບໃຈຫຼາຍ. ສະໄດ ໄດ້ຍິນວ່າຜົວບໍ່ມັກແລ້ວ ເຮົາເຖົ້າແທ້ນີ້. ຜົວໄປມັກຜູ້ອື່ນ. ເອີ ມັກຄົນອື່ນ. ໂອ້ ເຖົ້າແລ້ວຍັງບໍ່ຍອມເນາະ. ມານີ້ ມາຢູ່ນຳລູກ ຢູ່ນຳລູກ ຢູ່ນຳລູກຢູ່ບ້ານ. ສາວຕິກຄືຜູ້ຂາວແລ້ວດຽວນີ້ນະ. ຜູ້ຕຸ້ຍແລ້ວ ບໍ່ໄດ້ກິນມັນຝົນຕົກເດ້ເນາະ. ໂດຍ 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 ຊິປ້ອມໄມ້ນັ້ນອອກ. ຂີ້ຢ້ານເນາະ. ຊິໄປເອີ້ນເຂົາເຈົ້າລົງ ພໍຈະໄດ້ປ້ອມໄມ້ທີ່ວ່າສູງໆຫັ້ນພີ່ນ້ອງ ເພາະມັນອັນນັ້ນເນາະ. ນີ້ ພຸ້ນພີ່ນ້ອງເອີຍ ຕົ້ນໄມ້ສູງຕົ້ນນີ້ນີ້ແຫຼະ. ລີ ເອົາລູກອອກກ່ອນ. ເນາະ ເອົາລູກອອກ ລູກກ່ອນເນາະ. ພຸ້ນນະ ໄປຢູ່ເຂດກົກຕອງເດີ ໄປຢູ່ກົກຕອງເດີ ເພື່ອຄວາມປອດໄພ. ອ້າຍຊິປ້ອມໄມ້ຕົ້ນນີ້ກ່ອນ ແຕ່ນັ້ນເດີ ມັນກໍຊິລົງລຸ່ມຫັ້ນ. ຮະ ນີ້ພີ່ນ້ອງເອີຍເນາະ ພໍຈະໄດ້. ອາຍົງ ອາຍົງ ໂອ້ຍ ຍົງພາຍ ລົງມາເລີຍ ນັ້ນນະ ລົງມາເລີຍ ລົງມາເລີຍ. ພຸ້ນແມ່ເຖົ້າແພດຢູ່ພຸ້ນລະ. ບໍ່ ແມ່ເຖົ້າແພດຢູ່ພຸ້ນລະ ບໍ່ເປັນຫຍັງ ບໍ່ເປັນຫຍັງ ແມ່ເຖົ້າແພດຢູ່ພຸ້ນ ພຸ້ນ. ບໍ່ໄປດອກ ແນ່ນອນບໍ່ໄປ. ໄປລູກ ໄປຢູ່ພຸ້ນກ່ອນລູກ ຂະຫຍັນເລີຍ. ໄປຢູ່ເກດອັນກົກນັ້ນເດີ. ໂອ້ ແມ່ເຖົ້າມີເຮົາ ໄປພຸ້ນກ່ອນເດີ ພຸ້ນກ່ອນ. ໄດ້ລະ ແມ່ເຖົ້າແພດກໍໄດ້ແລ້ວແຫຼະ. ຢູ່ຝັ່ງນີ້ເດີ. ພໍ່ຊິປ້ອມໄມ້ອອກພີ່ນ້ອງເອີຍ. ຂໍໃຫ້ລົງໄປທາງລຸ່ມພຸ້ນເດີ. ນີ້ ເພາະມັນລັ່ນຕັບໆ ຕັບໆ ຕັບໆ ຕະຫຼອດພີ່ນ້ອງເອີຍເນາະ. ຂໍໃຫ້ປອດໄພເດີ ຢູ່ຊ່ອຍຄືເຮືອນຂອງນາງລີເດີ. ພີ່ນ້ອງເອີຍ ລອງລຸ້ນນຳກັນເນາະ. ແມ່ເຖົ້າແພດ ເຮີ້ຍ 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 ຢ້ານໄປ. ກິນບໍ່ນີ້? ໄປ ມາລູກກິນນຳເດີ ໝາກມ່ວງມັນ ປັນກັນກິນເນາະ. ເລີຍ ພຸ້ນ ໄປ ໄປ ໄປແມ່ ໄປຢູ່ ຢ້ານ ຢ້ານໄໝ ໄປ ເດີນໄປ. ໄປ ເອີ້ນນັ້ນເດ້ ເອີ້ນນີ້ໄປເດ້ ຂີ້ຢ້ານ. ບໍ່ຮອດລະຕິເນາະ. ພາກັນຢູ່ນີ້ຖ້າເດີ. ໄປພີ່ນ້ອງ ພຸ້ນແມ່ເຖົ້າມີແຮງໄປໄກພຸ້ນເນາະ. ໂອ້ ແມ່ເຖົ້າມີພຸ້ນ ລາວເຫັນເດ້ ລາວເຫັນຕອນນັ້ນໂອ້ເນາະ. ເລ່ນຕອນທັບເຮືອນນັ້ນສາວລີເນາະ. ເບິ່ງພີ່ນ້ອງເອີຍເນາະ ຂໍໃຫ້ປອດໄພເດີ ບໍ່ມີລົມລະ ເລືອກຕັດຕອນແລງ ມັນຈຶ່ງບໍ່ມີລົມພີ່ນ້ອງເອີຍເນາະ. ຂໍອະນຸຍາດບາດກຳເຈົ້າຖິ່ນເຈົ້າທ່ານ ເຈົ້າບ້ານເຈົ້າເມືອງ. ໄປໝົດລະ. ໂອ້ ຕົ້ນສູງສູງພີ່ນ້ອງເອີຍ. ຕອນນີ້ທາງວິຊາການເຮົາກະບັກນາແລ້ວເນາະ. ຕອນນີ້ເປັນມອດໝົດເດ້ທາງນີ້ນະ. ບັກລົງຫຼາຍໆກ່ອນເນາະ ຫຼາຍໆແລ້ວຈຶ່ງຄ່ອຍລັ່ນມັນ. ນີ້ແຫຼະພີ່ນ້ອງເອີຍ ທຸກຢ່າງ ມາຮອດມື້ຮອດຍາມ. ບັກ ກນາກ່ອນ. ຕັດເອັນລະບາດນີ້. ລົງແລ້ວ ລົງແລ້ວ ລົງແລ້ວ. ໂອເຄ ລົງຕາມທິດທີ່ຕ້ອງການ. ໂອເຄ ລົງແລ້ວ. ໂອ້ ໂທ້ ໂທ້ ພີ່ນ້ອງເອີຍ ປາດ ໄມ້ອັນ ຖືວ່າອັນນັ້ນເນາະ. ໂທ້ ສຳເລັດພີ່ນ້ອງເອີຍເນາະ. ໂທ້ ປອດໄພແລ້ວເດີພີ່ນ້ອງ ພໍ່ຕ້ອງເຫຼືອງບາດນີ້. ພຸ້ນ ພີ່ນ້ອງເອີຍ ຄິດວ່າຊີວິດເຂົ້າທາງນີ້ບໍ່ວິດເນາະ ຄວາມສຸດທີ່ລະ ເພາະວ່າຄັນວ່າວິດເຂົ້າທາງນີ້ແລ້ວ ອັນນີ້ເຮົາຈະເຮັດບ່ອນອັນນັ່ງອີ່ຫຍັງຕ່າງ ກໍຈະໃຫ້ອ້າຍນຸ່ນມາມ້າງເອົາ ມ້າງໄປມ້ຽນເອົາໄວ້ມຸງອີ່ຫຍັງຕ່າງ. ເອີ ຈັ່ງເດີອ້າຍນຸ່ນ. ໂອ້ ໄມ້ລຳນີ້ພີ່ນ້ອງເອີຍ ລົມແລ້ວ ບໍ່ຢ້ານແລ້ວບາດນີ້ນະ. ໄປຫຍັງມາ? ໄປເກັບຜັກ. ໂອ້ ສຸດຍອດ. ອຸ້ຍ ຫຼໍ່ຈັງເລີຍ ຫຼໍ່ຈັງເລີຍ. ອັນນັ້ນເອີຍ ພຸ້ນນະ ຮະ ຄັກໆໆ ພຸ້ນວ່າ ບ່ອນນັ່ງພຸ້ນນະ. ພາກັນດີ ແນ່ ໄອ້ນຸ່ນ ມື້ອື່ນລະພາກັນມ້າງນີ້ເດີ ເອົາມາອັນນີ້ລະໄປກອງໄວ້ເບິ່ງ ເອົາກອງໄວ້ຫັ້ນກໍໄດ້ເດີ. ເບິ່ງ ໂອ້ ບໍ່ແມ່ນ ເອົາກອງໄວ້ຊະບໍ່ ຮະ ກອງໄວ້ພຸ້ນກໍໄດ້ເນາະ. ກອງໄວ້ພຸ້ນເອົາ. ເບິ່ງ ບ່າວນຳຈະໄດ້ມ້າງເອົາສັງກະສີກ່ອນພີ່ນ້ອງເອີຍເນາະ. ໂອເຄ ບໍ່ຢ້ານແລ້ວບາດນີ້ນະ ສຸດຍອດແລ້ວ. ອັນນີ້ເຮົາກໍໄວ້ ພໍຈະໄດ້ຕັດເຮັດຟືນບາດນີ້ເນາະ. ຄິດວ່າອັນນັ້ນ ຄິດວ່າຊິບໍ່ມາທາງນີ້ລະ ຊິຈົ່ງເຮັດບ່ອນອັນ ແຕ່ນັ້ນກໍຄືວ່າມັນກໍພວກແລ້ວເນາະ. ພຸ້ນພີ່ນ້ອງເອີຍ ໝົດພີເດ້. ໂອ້ໂທ້ ເປັນໝາກເລີຍພຸ້ນ ໝາກອັນ ເພິ່ນມາຂ້າຂີ້ໝູ ມາຂ້າຂີ້ໝູ. ຮະ ຈັ່ງຊີ້ແຫຼະ ຮອດມື້ຮອດຍາມ ທຸກສິ່ງທຸກຢ່າງມີມື້ເກີດມີມື້ດັບ. ຄັນບໍ່ປ້ຳມື້ນີ້ ກັບມື້ໜ້າກໍຢ້ານມັນຊິຖືກຫໍຖືກເຮືອນຖືກຄົນເນາະ. ພີ່ນ້ອງເອີຍເນາະ ແລ້ວແລ້ວກະເປີດພາບບັນຍາກາດມາຕອນເຊົ້າພີ່ນ້ອງເອີຍ. ເທົ່າມື້ຄືນກະລຸຍຕໍ່ ເພາະຕອນເວັນມັນແດດຮ້ອນເນາະອ້າຍເນາະ. ທາງຈຸວິຊາການເພິ່ນກະໄດ້ກັບໄປລະ. ນີ້ພີ່ນ້ອງ ກຳລັງຂົນຂຶ້ນມາ. ບໍ່ອ້າຍ ໃສ່ມັນ ໃສ່ມັນຊື້ຕົວນີ້ເລີຍກໍໄດ້. ເພາະວ່າແນວນີ້ ເຮົາຈະມາປະໃຫ້ມັນແຫ້ງກ່ອນ ແຫ້ງເຮົາຈຶ່ງຕອກ. ເພາະນີ້ຕອນນີ້ເອົາມາຢາຍກ່ອນນະ ເຮົາກໍຈະໄດ້ຕັດແຕ່ງຫຍັງຕ່າງໆຢູ່ນີ້. ໂອ້ໂທ້ ໄມ້ບັກງາມເນາະ ງ່າຍ ໄມ້ເປັນໄມ້ທີ່ ໂອ້ໂທ້ ເຮັດໂຕະເຮັດຕັ່ງນີ້ງາມຂະໜາດ ແດງດີຂະໜາດ ໃສ່ສີນີ້ ໂອ້ ຂຶ້ນດີຂະໜາດລະນີ້. ນີ້ ຍັງສາມແຜ່ນບໍ່? ອັນນີ້ເຮົາຈະເຮັດເປັນແຜ່ນຕໍ່ຝັ່ງນີ້ເນາະ. ເພາະຍາວໆ ອັນນີ້ລະເຮົາກໍຊິໄດ້ ຍັງບໍ່ແລ້ວເດ້ພີ່ນ້ອງເນາະ ຍັງຊິໄດ້ເອົາອັນ ເອົາມາຕໍ່ຕົວນີ້ນະ ຕັດຕົວນັ້ນມາຕໍ່ ເພາະມັນໄມ້ເນື້ອຍາວ ເພາະວ່າເຮືອນເຮົາຍາວ ແຕ່ວ່າໄມ້ບ່ອນທີ່ເຮົາປ້ຳນີ້ມັນຈະສ່ຳສັ້ນຫັ້ນນະພີ່ນ້ອງເນາະ ມັນຕາມບ່ອນທີ່ມັນຄົດຫັ້ນນະ ມັນໄມ້ຄົດ. ໂອ້ ງາມພີ່ນ້ອງເອີຍເນາະ. ໄປຄົ້ນນີ້ນຳກ່ອນ. ອັນນີ້ແທ້ໂຕບໍ່ງາມ ເຮົາຈະໄດ້ຕັດເອົາແຕ່ບ່ອນງາມຫັ້ນເນາະ ຕັດເອົາບ່ອນງາມ ຕັດມາແລ້ວກໍມາຕໍ່ຫັ້ນ ຕໍ່ຝັ່ງນັ້ນຫັ້ນ. ຍັງຈັກແຜ່ນອະ? ຍັງແຜ່ນໜຶ່ງນີ້. ຖື ຖືວ່າເອົາລົງແລ້ວກໍຕາກຫຍ້າ ກໍຖືວ່າອັນນັ້ນເລີຍພີ່ນ້ອງເນາະ ຖືວ່າຖືກແດດໝົດມື້ເລີຍ ຄັກບາດນີ້. ຢູ່ທາງລຸ່ມກໍປ້ຳແລ້ວ ທາງເທິງກໍປ້ຳແລ້ວ. ແຄ່ນີ້ເນາະ ຕັດນີ້ພີ່ນ້ອງເອີຍ ເພາະບ່ອນໃຫຍ່ມັນຈະມາຮອດແຕ່ນີ້ ຮອດນີ້ ໄດ້ຢູ່ເກືອບເນາະພີ່ນ້ອງ ເກືອບພໍ ເກືອບຮອດ 4 ແມັດເນາະ ເພາະວ່າ 3 ແມັດປາຍ ແລ້ວມາຂຸດນີ້ ໃກ້ນີ້ກໍແບບເປັນໄມ້ນ້ອຍລີບເນາະ ໄປພຸ້ນພີ່ນ້ອງ. ອັນນີ້ກໍຍັງເລື່ອຍໄດ້ເດ້ ນີ້ ໄມ້ບັກງາມພີ່ນ້ອງເອີຍ ສຸດຍອດເລີຍ. ແລ້ວລະ ມື້ຄືນຈົນກິນເຂົ້າກິນນ້ຳຢູ່ນີ້ເລີຍ. ຈຸ ອັນ ບໍ່ມີໃຜມາຕິຢູ່ລຸ່ມ ອັນ ພໍ່ຄິງບໍ່ມາເທື່ອ? ມື້ນີ້ຈະມາພໍ່ຄິງກັບເອກ ນີ້ ເຂົາຍັງຖ້າເກັບໝາກມ່ວງ. ອິກຕິກກັບແນວ ໂອເຄ ສຳເລັດໄປບາດນີ້ ມີແຕ່ວ່າປະມັນແຫ້ງ ເຮົາຈຶ່ງຕອກເອົາເນາະ ເພາະຄັນຕອກຕອນນີ້ມັນຊິຍະພີ່ນ້ອງ ເພາະວ່າ ຍ່ອງໄວ້ຫັ້ນເລີຍກໍໄດ້ ຍ່ອງໃຫ້ເລີຍກໍໄດ້. ເອົາຕັກນີ້ເລີຍ. ໂອ້ ມັນຊິບໍ່ຄົດນະ ອ້າຍ ເຮົາປະກົງຊັ້ນຄົດກໍ ແມ່ນແຫຼະ ປະນັ້ນນະ ເອົາຂຶ້ນມາຕື່ມ. ບໍ່ ນີ້ ເອົາມາ ເອົາຂ້ອນນັ້ນນີ້ເລີຍ ເພາະວ່າມັນກົງທາງກາງນະ. ບໍ່ ເອົາມັນຍ່ອງໃຫ້ຫຼາຍ ເບິ່ງ ຢຸດຕື່ມ ຢຸດຕື່ມ. ຕົວນັ້ນມາຕື່ມ ຍັງແຄ່ນັ້ນ. ໂອ້ ງາມຂະໜາດເນາະ ແດງອ່ອມຄຳດີ. ຄັນແມ່ນໃສ່ສະຫຼັກນີ້ ປາດໂທ້ ຄັກຂະໜາດເລີຍພີ່ນ້ອງ. ສີໄມ້ທຳມະຊາດແທ້ໆແຫຼະອັນນີ້ນະ. ນີ້ ກະແຫ້ງແລ້ວຈຶ່ງຄ່ອຍຕັດຕໍ່ຕອກໃສ່. ເພາະຕົວເກົ່າມັນກະໂດກແດ່ພີ່ນ້ອງ ຖືກນີ້ ອັນນີ້ກະຖືກຝົນກະຊິບໍ່ເປັນຫຍັງບາດນີ້. ນີ້ ຕອນນີ້ເຮົາກະກິນເຂົ້າກິນນ້ຳໄດ້ແລ້ວເດ້ບາດນີ້. ຮະ ໂອເຄ ເມຍລາວເບິ່ງນ້ອງໂທຫາລາວຂຶ້ນມາ ຢ້ານຝົນຕົກ. ແນ່ ອັນຢູ່ລຸ່ມຫັ້ນເມຍລະ. ມີແຕ່ກິນເຂົ້າກິນນ້ຳແລ້ວກໍຄ່ອຍມາທາງເທິງເອົາເດີ. ເທິງແລ້ວ ແລ້ວອັນນັ້ນຕອນແລງຄ່ອຍເຮັດກໍໄດ້. ວາງວຽກກັນ. ອ້າຍເຟືອງນີ້ຖືວ່າເຮັດວຽກໄດ້ພີ່ນ້ອງເນາະ ເຮັດວຽກໄດ້ແລ້ວກໍໂອເຄເດ້. ແຕ່ວ່າຈະໃຫ້ອອກແນວຄິດ ຄິດເຮັດຜູ້ດຽວນີ້ບໍ່ໄດ້ພີ່ນ້ອງ. ມີແຕ່ວ່າເຮົາວາງວຽກໃຫ້ ວາງແຜນໃຫ້ ເຈົ້າຕ້ອງເຮັດອັນນັ້ນ ຕ້ອງເຮັດອັນນີ້ເດ້ ຖືວ່າໄດ້ພີ່ນ້ອງເນາະ. ກະດີໄປໜ້ອຍໜຶ່ງ. ປາໂທ້ ອັນນີ້ດອກອັນນີ້ເດ້ນີ້ເນາະ ກຳລັງງາມ ເປັນຕາກິນເດ້ນີ້ ເປັນຢານອນຫຼັບເດ້ນີ້. ໂອ້ ກຳລັງງາມເນາະ ທຳມະຊາດພີ່ນ້ອງເອີຍ. ນັ້ນໆເນາະພີ່ນ້ອງເນາະ ພິເສດນີ້ກໍຂອບອົກຂອບໃຈເດີ ທາງຍາແມ່ຈັນຕາລີ ຄຳວົງສາ ແລ້ວກໍທາງຍາແມ່ເຈຍວອນເນາະ ທີ່ມາຈາກຕະກຸນໃຫຍ່ໄຊບຸນຄຳ ພີ່ນ້ອງເອີຍ ທີ່ວ່າສະໜັບສະໜູນ ແລ້ວກໍເບິ່ງແຍງພໍ່ທອງເຫຼືອງມາໂດຍຕະຫຼອດ. ຂໍໃຫ້ທຸກທ່ານ ຂໍໃຫ້ພໍ່ແມ່ຢູ່ດີມີແຮງກັນເນາະ ຢ່າເຈັບຢ່າເປັນ ຢ່າອຶດຢ່າຢາກ ຢ່າຂາດຢ່າເຂີນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ສູ່ໄດ້ມີ ຢ່າໃຫ້ມີແຕ່ນັ້ນເນາະ ສິ່ງທີ່ບໍ່ດີບໍ່ງາມກໍຂໍໃຫ້ຢ່າເກີດຂຶ້ນກັບຄອບຄົວຂອງຍາພໍ່ຍາແມ່ເດີ. ຂໍໃຫ້ສຸຂະພາບພະລະອະນາໄມສົມບູນ ຢູ່ກັບລູກກັບຫຼານດົນໆ ແລະຕະຫຼອດໄປດ້ວຍເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບສ່ຳນີ້ກ່ອນ ເພາະວ່າຍັງຈະໄດ້ປູກຕື່ມໄມ້ໄຜ່ຕົ້ນນີ້ເນາະ ເພາະວ່າບ່າວບຸນນຳໄລ່ຊະແລ້ວ ມັນຖືກວາງບ່ອນທີ່ຕົ້ນໄມ້ຈະລົ້ມໃສ່ ກະນັ້ນໄດ້ປູກໝົດເນາະ ຖືວ່າຂຸດຂຸມປະແລ້ວ ຈະໄດ້ຂຸດໃໝ່ ພໍດີເປະເລີຍ ພໍດີໂຍນໃສ່ແທ້ໆເນາະ. ນັ້ນໆແຫຼະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສຳບາຍດີ.